ໄດ້ຢູ່ ແຕ່ເພິ່ນມີໝ່ອງອັນໃຫ້ປ່ອຍເດ້ ສະເພາະປ່ອຍ ເປັນຫຍັງໄງ ມີແຕ່ລົງໄປໄດ້ບໍ່ນີ້ເນາະ? ເບິ່ງ ລົມຈັກເນາະ. ໄປ ໄປແລ້ວ ນີ້ເດີພີ່ນ້ອງເດີ ເບິ່ງເອົາເນາະ ນີ້ຂອງບ່າວຈັນ 779 ເນາະ. ເຮັດຂັນໝາກເບັງ ນີ້ເປັນດອກໄມ້ ນີ້ກໍເປັນຂັນໝາກເບັງພະຍານາກ ສະເພາະໄຫວ້ພະຍານາກເນາະ. ຕົວນີ້ເປັນອ່ຽນເກົ້າໂຕ ພີ່ນ້ອງເອີຍເນາະ ເກົ້າຊີວິດ ຊິໄດ້ເກົ້າໜ້າ ພີ່ນ້ອງເອີຍເນາະ. ອັນນີ້ກໍຊິເປັນນ້ຳຢາດນະ ນ້ຳຢາດໃຫ້ສັດທີ່ເຮົາປ່ອຍ. ອັນນີ້ກໍເປັນອັນບົດຄຳອະທິຖານ ພີ່ນ້ອງເອີຍເນາະ ໃນການປ່ອຍສັດວ່າຊັ້ນເນາະ ຕັ້ງນະໂມສາມຈົບ ແລ້ວກໍຂຽນຊື່ອີກເດ້ ພີ່ນ້ອງເອີຍເນາະ ໄດ້ຂຽນຊື່ອີກນີ້. ຂຽນບໍ່ ມີປາກກາບໍ່? ກະບໍ່ຂຽນກໍໄດ້ເນາະ ແຕ່ວ່າໃຫ້ເຮົາບອກ ເຮົາຊື່ ບອກຊື່ ໃຫ້ເຮົາອ່ານຊື່ເຮົາເອງວ່າຊັ້ນຊະ. ຫຼັງຈາກຕັ້ງນະໂມສາມຈົບແລ້ວກະ ເຮົາອ່ານຊື່ເຮົາ ວັນເດືອນປີເກີດເນາະ ກະຂໍທຳບຸນປ່ອຍສັດ ຈຳນວນສັດ ແລ້ວກໍອຸທິດບຸນກຸສົນເວນກຳໃຫ້ເຈົ້າມານທັງຫຼາຍ ວ່າຊັ້ນ ພີ່ນ້ອງເອີຍ. ເພິ່ນບອກ ຂໍໃຫ້ສັດທີ່ ຈົ່ງນຳເອົາສັບພະທຸກ ສັບພະໂສກ ສັບພະໂລກພະໄພ ສັບພະເຄາະພະນຽດຈັງໄລ ອອກໄປຈາກໂຕຂ້າພະເຈົ້າ ແລະ ຂໍພະແມ່ທໍລະນີ ພະອິນພະພົມ ພະຍົມມະລາດ ທ້າວຈະຕຸໂລກກະບານທັງສີ່ ເທບພະດາ ສິ່ງສັກສິດທັງຫຼາຍ ປາໂທ້ ພີ່ນ້ອງເອີຍເນາະ ຄົບເບິດເລີຍ ເພິ່ນວ່າມັນ ຈົ່ງມາຮັບຊາບໃນທຳບຸນຄັ້ງນີ້ ວ່າຊັ້ນ. ປາໂທ້ ເອົາ ພີ່ນ້ອງເອີຍ ດຽວເຮົາຈັ່ງໄປຈຸດໄປອ່ານນຳກັນອີກລອບໜຶ່ງເນາະ. ໄປປ່ອຍກ່ອນບໍ່? ກະໄຫວ້ກ່ອນຈັ່ງປ່ອຍ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເປີດພາບມາມື້ນີ້ເນາະ ທາງບ່າວຈັນພາທັງແມ່ນ້ອງເຊີເພິ່ນ ພີ່ນ້ອງເອີຍເນາະ ມາທຳບຸນເນາະ ກະທຳບຸນວັນເກີດ ພີ່ນ້ອງເອີຍເນາະ ກະຄົບຮອບ 34 ປີ ໂດຍ ເນາະ. ເຖົ້າເລີຍເນາະ ເຖົ້າເລີຍເດ້ພີ່ນ້ອງເອີຍເນາະ. ໄດ້ເຄິ່ງທ່ອນແລ້ວບໍ່ຈັກອັນນີ້ພີ່ນ້ອງ ເຄິ່ງທ່ອນ ອາຍຸເຄິ່ງທ່ອນແລ້ວເດ້ພີ່ນ້ອງເອີຍເນາະ. ຕາມເບິ່ງກະມາທຳບຸນວັນເກີດແດ່ ແລ້ວກໍມາສົ່ງສາວຕາດຳເຂົ້າໂຮງຮຽນເນາະ ແລ້ວກໍຖືໂອກາດເລີຍອອກມາທຳບຸນເນາະ ຢູ່ວັດ ພີ່ນ້ອງເອີຍ ວັດຖ້ຳເຈ້ຍເນາະ ທີ່ຫຼາຍຄູ່ຫຼາຍຄົນອາດຈະຮູ້ຈັກດີເນາະ ເພາະວ່າພວກເຮົາກໍເຄີຍມາທຳບຸນແຫ່ງນີ້ຫຼາຍຄັ້ງຫຼາຍຄາແຫຼະພີ່ນ້ອງເອີຍ ນີ້ເນາະ. ແຂກຄົນຫຼາຍພີ່ນ້ອງເອີຍເນາະ. ແລ້ວກໍມານີ້ກໍຊິມີການປ່ອຍສັດພີ່ນ້ອງ ເປັນພວກອ່ຽນເນາະ. ອ່ຽນແລ້ວກໍມີຫຍັງແດ່ພວກມັນ ມີແຕ່ອຽນໃນສ່ວນຫຼາຍເນາະ. ອຽນກັບຫຍັງກໍລືມລະ. ປາບໍ່? ຊິແມ່ນບໍ່? ປ່ຽນອຽນເຕົ່າ ເຕົ່າກໍມີ ອຽນກໍມີ. ບ່າວຈັນເລືອກເອົາອຽນນີ້ແຫຼະ ມັນຈັ່ງລື່ນໄຫຼ ເພາະວ່າຂາດອັນນ່າ ກະກັກກະຄ້າງກະຄາມາດົນແລ້ວພີ່ນ້ອງເອີຍເນາະ. ການເຮັດວຽກເຮັດງານກະບໍ່ລື່ນບໍ່ໄຫຼຄືແຕ່ເກົ່າ ວ່າຊັ້ນຊະ. ການເງິນການຄຳກະບໍ່ຄ່ອຍມີປານໃດຊ່ວງນີ້ພີ່ນ້ອງເອີຍເນາະ. ກະຂໍໃຫ້ລື່ນໃຫ້ໄຫຼເນາະ ກະເປັນມື້ມື້ໜຶ່ງຫັ້ນແຫຼະພີ່ນ້ອງເອີຍເນາະ. ຊຶ່ງມັນກະບໍ່ໄດ້ວິເສດເວີວັງອີ່ຫຍັງເນາະ ແຕ່ວ່າເຮົາກະໃຫ້ລະລຶກເຖິງວ່າແຕ່ລະປີວ່າຊັ້ນຊະເນາະ ວ່າເຮົານັ້ນ ຜ່ານມາ ຜ່ານ ມາ ວ່າມັນຊິມີຈັກປີ ຈັກປີແລ້ວຫັ້ນນະ ໃຫ້ລຳນຶກເຖິງວັນເກີດເຮົາວ່າຊັ້ນຊະພີ່ນ້ອງເອີຍ. ເກີດວັນທີ 6 ເນາະ ວັນທີ 10 ເກີດເດືອນ 10 ວັນທີ 6. ເອົ້າ ເມື່ອຍ ໄອ້ຈູດ ຈູດ ຈູດ ຈັ່ງພໍຈັ່ງບໍ່ລື່ນບໍ່ໄຫຼແລ້ວອັນນີ້. ເກີດວັນທີ 10 ເດືອນ 6 ມິຖຸນາເນາະ. ເມື່ອຍ ເກີດປີ 1992 ພີ່ນ້ອງເອີຍ ວັນຈັນປົກກະຕິແລ້ວເນາະ. ມື້ນີ້ກໍເປັນມື້ຄ້າຍວັນເກີດວ່າຊັ້ນຊະ. ມື້ຄ້າຍວັນເກີດ ວັນທີ 10 ເດືອນ 6 ມິຖຸນາເດີພີ່ນ້ອງເດີເນາະ. ວ່າຈັນ ໂອ້ຍ ກະຫວ່ານກ້າມື້ວານນີ້ກໍໄດ້ພີ່ນ້ອງ ຝົນຕົກມື້ຄືນນີ້ກໍ ໂອ້ ເນາະ ພາວະນາວ່າບໍ່ໃຫ້ຕົກແຮງເກີນໄປແລ້ວກັນພີ່ນ້ອງເອີຍເນາະ. ກໍ ປ້າເນາະ ອຸ້ຍ ພີ່ນ້ອງເອີຍ ມີຄຳວ່າບ່າວຈັນມານີ້ກະແມ່ນຢູ່ວ່າ 34 ປີພີ່ນ້ອງເອີຍເນາະ. ຊື່ຈັນນີ້ນະ ຈັນມາລືໄຊ ຊື່ເຂົ້າໂຮງຮຽນຊື່ບຸນຈັນ ນາມສະກຸນມາລືໄຊເດີພີ່ນ້ອງເດີເນາະ. ແຕ່ວ່າຮູ້ຈັກໃນນາມບ່າວຈັນນີ້ກະຊິຢູ່ໃນລາວໆປະມານ 4 ປີປາຍໆ 5 ປີ ເນາະ ປະມານ 4 ປີກວ່ານີ້ແຫຼະ. ເພາະວ່າ 5 ປີໄດ້ ສ່ຳກັບສາວຕາດຳ ມີບ່າວຈັນນະພີ່ນ້ອງເອີຍ ມີຊ່ອງຂອງບ່າວຈັນ Channel ນີ້. ເພາະວ່າສາວຕາດຳເກີດນີ້ ບ່າວຈັນກໍຍັງບໍ່ທັນໄດ້ເຮັດ YouTube ເນາະ. ຫຼັງຈາກ ເພິ່ນກໍຊິຫ້າແລ້ວໄດ໋ ກໍສະແດງວ່າ 4 ປີ 4 ປີປາຍນະພີ່ນ້ອງເອີຍເນາະ. ເພາະວ່າບໍ່ນັບຊະມື້ແລກໆທີ່ບ່າວຈັນເຮັດເນາະ ເພາະວ່າມື້ແລກໆກໍຍັງບໍ່ຄ່ອຍມີໃຜຮູ້ດອກພີ່ນ້ອງເອີຍ ວ່າບ່າວຈັນຄືໃຜຫັ້ນນະເນາະ. ທີ່ຮູ້ກໍລາວໆຊ່ວງຄົນຮັບຮູ້ຫຼາຍນີ້ກໍຊິໃນປະມານ 4 ປີນີ້ແຫຼະ. ບໍ່ນັບຊະປາຍມັນນະ ປີແລກນະ ບໍ່ພານັບກໍຢ່າ. ທີ່ວ່າເຮັດໃຫ້ຄູ່ໃຫ້ຄົນຮູ້ຈັກໃນບ່າວຈັນ ມີບ່າວຈັນ Channel ນີ້ກະໃນຊ່ວງປະມານ 4 ປີປາຍໆເນາະ 4 ປີນ້ອຍໆນີ້ແຫຼະພີ່ນ້ອງເອີຍເນາະ. ກະກ່ອນອື່ນເດີພີ່ນ້ອງເອີຍເນາະ ກະຂອບມົກຂອບໃຈເນາະ ຂອບພະຄຸນເນາະ ປ້າລຸງທັງຫຼາຍເນາະ ທີ່ຊັບພອດ ແລ້ວກະທີ່ຕິດຕາມເນາະ ທີ່ເບິ່ງທີ່ຊົມ ແລ້ວກະຊັບພອດຊ່ອງຂອງບ່າວຈັນເນາະ ເຮັດໃຫ້ບ່າວຈັນມີຊ່ອງຂອງບ່າວຈັນໃນມື້ນີ້ພີ່ນ້ອງເອີຍເນາະ. ກະຂອບພະຄຸນເບິດສູ່ຜູ້ສູ່ຄົນເນາະ ອວຍໄຊອວຍພອນໃນວັນເກີດຂອງທາງບ່າວຈັນເນາະ. ມື້ນີ້ກະຄົບຮອບ 34 ປີເນາະ ບໍລິບູນ ເກີດວັນທີ 10 ເດືອນ 6 ມິຖຸນາເດີພີ່ນ້ອງເອີຍເນາະ. ກະມາທຳບຸນມື້ນີ້ຢູ່ວັດເນາະ ກະ ຢ່າມາຢູ່ໃນລະບົບຈ້ະ ຢາກຂອບມົກຂອບໃຈຫັ້ນແຫຼະພີ່ນ້ອງເອີຍເນາະ ປ້າລຸງທີ່ຄອຍເບິ່ງຄອຍຊົມ ຄອຍດູແລຄອບຄົວບ່າວຈັນໂດຍຕະຫຼອດມາເນາະ. ກະປີນີ້ກະເປັນອີກປີໜຶ່ງ ກະເປັນວັນເກີດເນາະພີ່ນ້ອງເນາະ ກະມີໂອກາດໄດ້ມາທຳບຸນຢູ່ທີ່ວັດຖ້ຳເຈ້ຍພີ່ນ້ອງເອີຍເນາະ. ຈັກຊິແມ່ນເມືອງອີ່ຫຍັງແຫຼະ ຊິຂຶ້ນໃນເມືອງອັນນ່າ ໄຊບູລີບໍ່ ຫຼືວ່າເມືອງໄກສອນພົມວິຫານ ອັນນີ້ກໍໄດ້ພີ່ນ້ອງ ເຄິ່ງໆນະ ຕາມເບິ່ງເນາະ. ເບິ່ງຕາມເຄິ່ງໆ ເມືອງໄຊບູລີກັບເມືອງອັນນ່າ ໄກສອນພົມວິຫານ ພີ່ນ້ອງເອີຍ. ອ່ະເນາະ ກະໄປເບິ່ງໄປຊົມພີ່ນ້ອງເອີຍເນາະ. ແຫ່ງນີ້ເຮົາກໍຕ້ອງຂໍພອນຈາກຫຼວງປູ່ເນາະ ແລ້ວກະພະຍານາກພີ່ນ້ອງເອີຍ ມີຢູ່ສອງຈຸດເນາະ ແລ້ວກະປ່ອຍປາປ່ອຍສັດເນາະ ມີຢູ່ສາມຈຸດນີ້ແຫຼະພີ່ນ້ອງເອີຍ. ເຮົາຈະທຳບຸນເນາະ ແຂກຄົນຫຼາຍໆ ພີ່ນ້ອງເອີຍ ມາເນາະ. ອ່ະເນາະ ໄປ ດຽວພາປ້າລຸງເພິ່ນລົງໄປພຸ້ນແຫຼະ ກາບ ນັ້ນແຫຼະ ສິ່ງສັກສິດກ່ອນ ຂໍພອນກ່ອນ ພີ່ນ້ອງເອີຍເນາະ ຂໍພອນ ຂໍຄວາມສຸກສະບາຍເນາະ ຂໍຄວາມບໍ່ມີໂລກມີໄພ ແລ້ວກະຂໍພອນຮັ່ງມີ ພີ່ນ້ອງເອີຍເນາະ ຄ້າຂາຍ ຫຼືວ່າເຮັດວຽກການງານລື່ນໄຫຼເນາະ ມາຂໍເພື່ອຄວາມສະບາຍໃຈວ່າຊັ້ນຊະເນາະ. ໄປແມ່ເນາະ ເດີນກ່ອນບາດນີ້ ໄຫວ້ພະກ່ອນບໍ່? ໄຫວ້ອັນພະກ່ອນກັບ ໂດຍ ອັນວ່າທາງອັນ ອັນນີ້ປ້ານີ້ເປັນຫຍັງ? ອັນນີ້ປ້າມັນເປັນຫຍັງ? ມັນຊິຂຶ້ນມາພີ້ແມ່ນບໍ່? ເອົາ ລາວວ່າປ່ອຍພຸ້ນເລີຍກໍໄດ້ຕິ ເພິ່ນບອກວ່າຊັ້ນ ນີ້ເດ້ ມັນມີໝ່ອງປ່ອຍຢູ່. ສະເພາະອັນໝ່ອງປ່ອຍສັດຢູ່ຫັ້ນກໍມີ ເພິ່ນອັນໄວ້ຢູ່ ຢ້ານວ່າຖືລົງເລີຍ ບໍ່ແມ່ນ ຖາມ ຄືບໍ່ຖາມມັນຍາກ. ປ່ອຍນີ້ກໍໄດ້ ໄດ້ຢູ່ ແຕ່ເພິ່ນມີໝ່ອງອັນໃຫ້ປ່ອຍເລີຍເດ້. ສະເພາະປ່ອຍກັບ ພີ່ນ້ອງເອີຍ ລົມເຢັນເນາະ ອາກາດດີໆ ມື້ນີ້. ເອົາ ເຮົາໄຫວ້ອັນນີ້ກ່ອນບໍ່? ທີ່ກໍໄດ້ ເອົາມາປ່ອຍນັ້ນ ພະຍານາກກໍຢູ່ທັງເຈົ້າ ໄດ້ທັງດົມ ຕັ້ງໄວ້ໂລດ ພ້ອມກັນນະ ພ້ອມກັນນະ ພະຍານາກໂຕກໍລົງດົມພຸ້ນນະ ຄືວ່າໄຫວ້ພ້ອມກັນນະ ໂຕນີ້ກັນນະ. ຜູ້ເພິ່ນເອົາປາມາປ່ອຍໄດ້. ອັນນັ້ນບໍ່ໄດ້ແມ່ນບໍ່ ອັນນັ້ນບໍ່ ພຸ້ນເດ້ ຜູ້ໝ່ອງປ່ອຍປາພຸ້ນ ນີ້ພຸ້ນ ທາງດິນພຸ້ນ. ເພິ່ນ ເພິ່ນເອົາເພິ່ນປ່ອຍຢູ່ ເພິ່ນນັ້ນກ່ອນ. ເຮົາຕັ້ງໄວ້ບໍ່? ຕັ້ງໄວ້ບໍ່? ຕັ້ງໄວ້ຢູ່. ຢູ່ເດີພໍ່ ແມ່ມາເອົາ ແມ່ມາເບິ່ງ. ຕາ ຕາມືກັນເລີຍບໍ່? ຕາ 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 ຕານະ. ມີແຕ່ເບຍນ້ອຍເນາະ. ເນາະ ຫຼຽນເຄາະຖົງ ເງິນຄຳເຄາະຖົງເດີ ຂຶ້ນມາເດີ ຂໍໂຊກຂໍລາບນຳ ລ່ຳລວຍ ຊິມາມອບມາຖວາຍກ້ອນຄຳກ້ອນເງິນເນາະ ໃຫ້ຖ້າວ່າໄດ້ໂຊກໄດ້ລາບນຳ ນີ້ແຫຼະ. ໃຫ້ເຮົາໄປຫາໝ່ອງນັ້ນ. ມາ ບາດນີ້ ເອົານ້ຳເລີຍໄປ. ໂອ້ ລົງປ່ອຍອຽນກ່ອນບາດນີ້ພີ່ນ້ອງເອີຍ. ນີ້ເປັນໜອງສະເພາະປ່ອຍອຽນເນາະ ເພາະວ່າເປັນຕົມເນາະ. ເພາະວ່າເປັນຕົມ. ນີ້ເນາະ. ເອົາກັນເດີ ເບິ່ງກ່ອນພີ່ນ້ອງເອີຍ. ໄປທາງນັ້ນບໍ່? ໄດ້ແລ້ວນະ. ເອົາເນາະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ເນາະ. ຂ້າພະເຈົ້າຊື່ທ້າວຈັນ ມາລືໄຊ ເນາະ ເກີດວັນທີ 10 ເດືອນ 6 ເນາະ ປັດຈຸບັນອາຍຸ 34 ປີ. ຂ້າພະເຈົ້າເນາະ ຂໍທຳບຸນໂດຍການປ່ອຍອຽນເກົ້າໂຕເນາະ ເພື່ອອຸທິດສ່ວນກຸສົນແດ່ເຈົ້າກຳນາຍເວນ ແລະ ສັດຕູໝູ່ມານທັງຫຼາຍເນາະ. ຂໍໃຫ້ສັດທີ່ປ່ອຍຈົ່ງນຳເອົາສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ພະຂີ້ດຽດຈັງໄລເນາະ ອອກໄປຈາກໂຕຂ້າພະເຈົ້າໃຫ້ໝົດເດີເນາະ. ແລະກະຂໍພະແມ່ທໍລະນີ ພະອິນພະພົມ ພະຍົມ ພະບານເນາະ ທ້າວຈະຕຸໂລກະບານທັງສີ່ນະ ແລະ ເທບພະດາທີ່ສະຖິດທັງຫຼາຍ ຈົ່ງຮັບຊາບໃນບຸນກຸສົນຄັ້ງນີ້ເນາະ ຈົ່ງເປັນສັກຂີພະຍານ ຈົ່ງປົກປັກຮັກສາຂ້າພະເຈົ້າ ແລະ ໃຫ້ປອດໄພເນາະ ຈົນສິ້ນອາຍຸໄຂດ້ວຍເທີ້ນເນາະ. ສາທຸ ພີ່ນ້ອງເອີຍ. ເອົາເນາະ ນີ້ເດີ. ນີ້ອັນນ້ຳນີ້ເພິ່ນໃຫ້ຢາດບໍ່ ຫຼືວ່າໃຫ້ປະໄປແບບນີ້ເນາະ? ສ່ວນຫຼາຍເພິ່ນເຫັນເພິ່ນປະໄປແບບນີ້. ປະໄວ້ນີ້. ສາທຸ ສາທຸ ຜູ້ຂ້າຢາດນ້ຳໃສ່ແຜ່ນດິນດຳ ຂໍໃຫ້ນາງທໍລະນີຈື່ຈຳເອົາໄວ້ເນາະ ຂໍໃຫ້ນ້ຳຜູ້ຂ້າໄຫຼໄປຮອດພຸ້ນແຫຼະ ຍອດແກ້ວ ຂໍໃຫ້ບຸນກຸສົນທີ່ລູກເຮັດໄປໃນມື້ນີ້ເນາະ ອຸທິດບຸນກຸສົນໃຫ້ທາງເຈົ້າກຳນາຍເວນເດີເນາະ ຖ້າໄດ້ທຸກກໍໃຫ້ພົ້ນຈາກທຸກ ໄດ້ສຸກແລ້ວກໍໃຫ້ສຸກຍິ່ງໆຂຶ້ນໄປເນາະ ຖ້າລູກປາດຖະໜາສິ່ງໃດຂໍໃຫ້ໄດ້ສົມໃຈປາດຖະໜາເດີ ສາທຸ. ພີ່ນ້ອງເອີຍ ມີແຕ່ລົງໄປໄດ້ບໍ່ນີ້ເນາະ? ເບິ່ງ ລົມຈັກເນາະ. ໄປແລ້ວພີ່ນ້ອງເອີຍ ຂໍໃຫ້ລື່ນຂໍໃຫ້ໄຫຼເດີເນາະ ໄປຈະເລີນເຕີບພັນ ຂະຫຍາຍພັນເຕີບໂຕເນາະ. ດູດບໍ່? ເຮັດໃໝ່ບໍ່? ເນາະ ໂອເຄ. ໂດຍ ໂອ້ ເພິ່ນກຳລັງຊິບູລະນະເຮັດດອງບົວພີ່ນ້ອງເອີຍ. ຝົນຕົກໃສ່ນ້ຳຖ້ວມບົວເບິດ ດູດນ້ຳອອກ. ເພິ່ນຊິເຮັດ ຢູ່ບໍ່ໃນນີ້ບໍ່? ນີ້ ແມ່ນກໍໄດ້. ອໍ ດີເນາະ ໜ້ອຍດຽວ. ແລ້ວເພິ່ນເອົາມາໃສ່ໃໝ່ກໍງາມ. ນີ້ເດ້ ເພິ່ນກຳລັງປູກເນາະ ກຳລັງຊິເຮັດໜອງບົວ. ອີກປະມານ 2 ທິດນີ້ ພໍດີໃຫ້ມັນໃຫຍ່ເຕັມທີ່. ນີ້ແຫຼະອາກາດ. ປ້າ ສູງຕົ້ນໝາກຫຸ່ງເຕ້ຍພີ່ນ້ອງເອີຍເນາະ ຜະລຶກດີເນາະ. ເນາະ ຂອງພັນເພິ່ນເດ້. ເດ້ ກໍມະເຂືອນຳ. ຮຽບຮ້ອຍພີ່ນ້ອງເອີຍ. ໄປແລ້ວ ເຮົາບໍ່ໄດ້ເອົານ້ຳມານຳພໍ່ເນາະ ຫຼືວ່າເຮົາບູຊານ້ຳນຳເພິ່ນບໍ່ ຄືຊື້ບໍ່ ອັນນັ້ນຊື້ກໍໄດ້ປະ ໄປຈັກແພັກຈັກໃດມາຖວາຍເພິ່ນແຫຼະ. ຖວາຍນ້ຳບໍ່? ໄປຊັ້ນພີ່ນ້ອງເອີຍ. ມີບໍ່ ມີບໍ່ເພິ່ນ? ຈັ່ງວ່າແຫຼະ. ວ່າຖວາຍນ້ຳບໍ່ ທານເຂົ້າເປັນພະຍາ ທານຫຍັງ ທານນ້ຳໄດ້ເປັນຫຍັງ ໄດ້ເປັນພະເຈົ້າ. ມີບໍ່? ເອົາ ໄປຖາມເບິ່ງວ່າມີນ້ຳແພັກນ້ອຍ. ເອື້ອຍ ມີນ້ຳແພັກນ້ອຍບໍ່? ມີນ້ຳແພັກນ້ອຍບໍ່? ຈັກຫ້າແພັກ. ໄດ້ ໄດ້ ໄດ້. ນ້ຳຫ້າແພັກ. ອາຫານປາ. ແລ້ວກໍ ໂດຍ ຖວາຍນ້ຳບໍ່? ໂດຍ. ໄດ້ແຕ່ງຂັນບໍ່? ຂັນຢູ່ນີ້ເນາະ. ເອົາໄປຖວາຍອີກ. ເອົາມາພີ້ກໍໄດ້ ມາທາງ ໄດ້ ໄດ້ ໄດ້. ເດ້ ລຸກ ລູກເອີຍ ອອກກັນລູກ ລຸກ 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 ໄປ. ທຳເອົາທຸລຽນໄປໃສ່ຊ່ອງແຂງໄວ້ເດີ ທຳເດີ ຊ່ອງຟີດ ຊ່ອງຟີດ. ຂໍອະນຸຍາດໃສ່ຟີດໄວ້ນີ້ ທຸລຽນ ໄດ້ເຂົ້າຮ້ອນ. ສາທຸ ໂພຊະນະພາຊະນັງ ຍະຖາສຸຂັງ ປະລິປູນນັງ ໂຫຕຸ. ປ່ຽນນ້ຳຢາດໄປກ່ອນ ນ້ຳຢາດຂ້າງຫຼັງ ນ້ຳຢາດຂ້າງຫຼັງ ນ້ຳຢາດ. ແມ່ນ ອັນເດັກເຈົ້າແຮະ ອັນນີ້ໄວ້ໃຫ້ແລ້ວ. ໄປຊື້ກ້ອນມາ ຈະເອົາໃສ່ຊັ້ນ. ມື້ວານນີ້ເກືອບໄດ້ສັນ ເຈົ້າຫາຊື້ບໍ່ມີ ມື້ນີ້ຄືໄດ້ສັນ. ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະເມຊັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິໂຊຕິລະໂສ ຍະຖາ ຢາດນ້ຳເລີຍ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສັດທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສັດທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສັດທາ ໂສດຖີ ພະວັນຕຸເຕ. ສາທຸ ທາດແກ້ວນ້ຳທິບເດີ ຈະນານາມີສີສັນ ອາຍຸ ວັນນະ ສຸຂະ ພະລະ ຍືນ ໝັ້ນຍືນ ລ່ຳລວຍ ລ່ຳລວຍ ສາທຸ. ໂອເຄ ພີ່ນ້ອງເອີຍ ທາງບ່າວຈັນກະໄດ້ປະຈຸ ເນາະ ເຈີມ ດູເຈີມບາລະມີມື້ນີ້ເນາະ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍວ່າຊັ້ນຊະເນາະ ເຈີມວັນເກີດພີ່ນ້ອງເອີຍ ນີ້ເນາະ ທາງຍ່າເພິ່ນເຈີມໃຫ້ເນາະ. ກະມາສ່ຽງໂຊກສ່ຽງຊະຕາເບິ່ງກ່ອນພີ່ນ້ອງເອີຍເນາະ ຢູ່ໃນກັນໃດໃນຊີວິດເຮົາໃນຊ່ວງນີ້ວ່າຊັ້ນຊະ ປີນີ້ເນາະ. ສາທຸ ສາທຸ ຂໍໃຫ້ຊະຕາຊີວິດຂອງລູກເນາະ ກໍຊິເປັນໃນກັນທີ່ຈະອອກນີ້ເດີເນາະ. ກັນທີຫົກ. ຮ້ອນເດີພີ່ນ້ອງເອີຍ ມື້ນີ້ເນາະ. ໂອ້ ເມື່ອຍ ໄຂມັນຈະອອກຫັ້ນ. ໂອ້ ແຕ່ເກົ່າຂ້ອຍບໍ່ໄດ້ອອກເລີຍ. ໂອ້ ດຽວນີ້ມີເຫື່ອໄດ໋ ດຽວນີ້ພີ່ນ້ອງ ມີເລືອດມີຢາງແລ້ວດຽວນີ້ເນາະ. ໄດ້ກັນທີຫົກເດີພີ່ນ້ອງເນາະ. ໃຜບູຊາກັນນີ້ ຊະຕາຫຍຸ້ງຍາກ ເອົາອີກແລ້ວ. ອ້າວ ແຕ່ກໍຫາກຜ່ານໄດ້ ໜີພົ້ນໂທດກຳ ເປັນດັ່ງເລື່ອງຕາພານເດີນໄຟ ເດີນໄພ ໄປສູ່ເຂົາມົງກົດ ຍາກແຄ້ນແດນຊັ້ນ ໄປຫ້າງເຈົ້າສີໄພມະຫາເວດ ເພື່ອຈະຂໍອ່ອນນ້ອຍສອງດາ ຂໍເອົາເຈົ້າກັນຫາສາລີລູກພະບາດ ເມືອເປັນທາດສວງໃຊ້ເມຍນ້ອຍແຫ່ງຕົນ. ການເດີນນັ້ນ ພານພົບເຫດເນາະ ມີມາກເລື່ອງ ພາມເຖົ້າຜ່ານໄປ ພາມໄປໄດ້ ພາງຕາຍຫຼາຍເທື່ອ ໜີເຫດຮ້າຍໄປໄດ້ກໍເກືອບຕາຍວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ເນາະ ໄດ້ຢູ່ດອກ ຜ່ານຢູ່. ຍັງຄືວ່າເມຍນ້ອຍ ເມຍນ້ອຍແມ່ນບໍ່? ເອົາແບບ ເອົາແຕ່ພາມເພິ່ນມີເມຍນ້ອຍເດ້ ໄດ້ເມຍໜຸ່ມເນາະ ໄດ້ເມຍໜຸ່ມແຫຼະ ໄປຂໍ ໄປຫາຄົນໃຊ້ມາໃຫ້. ໃຊ່ວ່າພາມເມຍນ້ອຍມາຫາເມຍໃຫຍ່. ບໍ່ ຕ້ອນຮັບ ຊິຕ້ອນຮັບໄວ້. ເອົາ ໂອເຄ ພີ່ນ້ອງເອີຍເນາະ ກະເອົາ ໃຫ້ແມ່ເຊີເພິ່ນ. ເວລາພາໄປປ່ຽນໃຫ້ ໃຫ້ນ້ອງເຊີແດ່ເນາະ. ລຸ້ນເບິ່ງແມ່ນ້ອງເຊີເພິ່ນ. ໄວແທ້ ວ່າ ເກົ້າ ເກົ້າ ເກົ້າເນາະ. ອັນທີເກົ້າກໍຫຍຸ້ງຍາກຄືກັນ ເບິ່ງເດີ ຖ້າບໍ່ເຊື່ອ. ທານແດ່ນະ ທານລູກທານເມຍ. ກໍຄືເກົ່າແຫຼະ ກໍມື້ນັ້ນ ນາງມະນີໂສກເສົ້າ. ເພາະວ່າຜົວໄປເດີນປ່າເດີນດົງເດ້ ກໍຢູ່ໂສກເສົ້າຢູ່ເຮືອນ. ໃຫ້ຜົວໄປຜະຈົນໄພຊະ. ເອົາ ໂອເຄ ພີ່ນ້ອງເອີຍເນາະ ກະມື້ນີ້ມາທຳບຸນວັນເກີດເນາະ ຢູ່ວັດຖ້ຳເຈຍເດີພີ່ນ້ອງເອີຍເນາະ. ແມ່ນ 96 69 ເອົ້າ ອອກອັນເກົ່າອີກບໍ່ເນາະ. ໄປເອົານັ້ນໄປ. ໄປລຸ້ນເບິ່ງອັນບ່າວຈັນຈູດໄວ້ເມື່ອກີ້ນີ້ ພີ່ນ້ອງເອີຍເນາະ ເລກອັນວ່າທຽນເນາະ ຈູດທູບເນາະ ຈູດທູບຂໍຫວຍ ຂໍໂຊກວ່າຊັ້ນຊະ. ເອົາມາລຸ້ນເບິ່ງ ລຸ້ນເບິ່ງ ອັນພະຍາຍາມເບິ່ງປ້າຍມັນຫັ້ນແຫຼະ ເລີຍວ່າສາວໄພສວນອົງສວນອ້ອຍວ່າໄດ້ບໍ່? ໄດ້ແລ້ວ ອຸ້ຍ ມັນຂຽນແບບວ່າປ້າຍທາງຂວາມືພີ້ແລ້ວ ແບບປ້າຍທາງເຂົ້າ 779 ພີ່ນ້ອງເອີຍ. ອໍ ແມ່ນບໍ່ຂອງເຈົ້າຕົວນີ້? ນີ້ໆໆ ເນາະ ໃຫ້ປ້າລຸງເພິ່ນເບິ່ງນຳກັນ ໂຕບ່າວຈັນອັນນ່າ ປະໄວ້ພ້ອມຫັ້ນເນາະ. ໃສຄືຊິມອຍຢູ່ ນີ້ເດີພີ່ນ້ອງເດີ ເບິ່ງເອົາເນາະ ນີ້ຂອງບ່າວຈັນ 779 ເນາະ ສາມໂຕຕົງເດີ. ໂອ້ ເລກງາມຊ້ຳ 779 ເອົ້າ ພີ່ນ້ອງເອີຍເນາະ ຄຳວ່າຊິໂຊກຊິໝານ ຊິ ຂ້ອຍມັກອັນນີ້ ໄປຖືກກັບເຊັມຊີ. ຄຳວ່າຊິຖືກຊິໝານນຳ ກະທາງບ່າວຈັນ ຖ້າໄດ້ ຖ້າໂຊກຖ້າລາບ ກ້ອນໃຫຍ່ກ້ອນໂຕ ຊິເອົາກ້ອນຄຳກ້ອນເງິນມາຖວາຍແລ້ວກັນເນາະ. ສາທຸ ສາທຸ. ເອົາ ໂອເຄຊະພີ່ນ້ອງເນາະ ກໍຂໍຕົວລ່ຳລາກ່ອນ ຄລິບນີ້ພົບກັນໃໝ່ ຢູ່ໄຮ່ຢູ່ນາພຸ້ນລະບາດນີ້ເນາະ ໄປ.